ຫ້ຊ່ອຍແດ່ ເຈົ້າເມືອງເຈົ້າແຂວງ ທາງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ກໍລະນີທີ່ຊາວຕ່າງຊາດມີບັນຫາຂັດແຍ່ງກັບປະຊາຊົນທ້ອງຖິ່ນກ່ຽວກັບທີ່ດິນ ອາດມີເຫດຜົນທີ່ເປັນໄປໄດ້ຫຼາຍປະການ. ຂໍວິເຄາະເຫດການດັ່ງນີ້. ໜຶ່ງ, ຄວາມແຕກຕ່າງໃນການຕີຄວາມໝາຍກົດໝາຍ. ນັກລົງທຶນອາດຄິດວ່າເຂົາເຈົ້າມີສິດຕາມກົດໝາຍດ້ວຍສັນຍາ, ໃນຂະນະທີ່ປະຊາຊົນທ້ອງຖິ່ນອາດອ້າງສິດຕາມປະເພນີ ຫຼື ການນຳໃຊ້ມາດົນນານ. ສອງ, ຄວາມບໍ່ຊັດເຈນຂອງກົດໝາຍທີ່ດິນ. ກົດໝາຍທີ່ດິນໃນລາວຍັງບໍ່ຊັດເຈນ, ເຮັດໃຫ້ເກີດຊ່ອງວ່າງໃນການຕີຄວາມໝາຍ ແລະ ສະແຫວງຫາຜົນປະໂຫຍດຂອງຂ້າລາຊະການລັດບາງກຸ່ມ. ສາມ, ການບັງຄັບໃຊ້ກົດໝາຍທີ່ບໍ່ເຂັ້ມງວດ. ການບັງຄັບໃຊ້ກົດໝາຍທີ່ດິນໃນລາວຍັງບໍ່ເຂັ້ມງວດ, ເຮັດໃຫ້ຜູ້ກະທຳຜິດບໍ່ໄດ້ຮັບໂທດຢ່າງຈິງຈັງ. ສີ່, ຄວາມສຳພັນໃກ້ຊິດກັບເຈົ້າໜ້າທີ່ລັດ. ຊາວຈີນບາງກຸ່ມມີຄວາມໃກ້ຊິດກັບເຈົ້າໜ້າທີ່ລັດ, ເຮັດໃຫ້ພວກເຂົາໝັ້ນໃຈວ່າຊິບໍ່ຖືກດຳເນີນຄະດີ. ຫ້າ, ບັນຫາການສື່ສານ. ຄວາມບໍ່ເຂົ້າໃຈກັນເນື່ອງຈາກພາສາ, ວັດທະນະທຳ ຫຼື ຂາດຄວາມໂປ່ງໃສໃນຂະບວນການເຈລະຈາ. ຫົກ, ນະໂຍບາຍການພັດທະນາ. ລັດຖະບານອາດໃຫ້ສຳປະທານທີ່ດິນແກ່ນັກລົງທຶນເພື່ອການພັດທະນາເສດຖະກິດ, ແຕ່ອາດກະທົບຕໍ່ຊຸມຊົນທ້ອງຖິ່ນ. ເຈັດ, ການຊົດເຊີຍທີ່ບໍ່ພຽງພໍ. ຄ່າຊົດເຊີຍທີ່ບໍ່ເໝາະສົມ ຫຼື ບໍ່ພຽງພໍສຳລັບທີ່ດິນທີ່ຖືກຍົກຍ້າຍ ຫຼື ໄດ້ຮັບຜົນກະທົບ. ແປດ, ຄວາມແຕກຕ່າງດ້ານອຳນາດ. ຄວາມບໍ່ສົມດຸນດ້ານອຳນາດການຕໍ່ລອງລະຫວ່າງບໍລິສັດໃຫຍ່ ແລະ ຊຸມຊົນທ້ອງຖິ່ນ. ຫຼັກການພື້ນຖານສຳລັບການສຳປະທານທີ່ດິນໂດຍລັດຖະບານທີ່ເປັນທຳຄວນປະຕິບັດດັ່ງນີ້. ໜຶ່ງ, ຫຼັກການຍິນຍອມຢ່າງອິດສະຫຼະ, ລ່ວງໜ້າ ແລະ ໄດ້ຮັບຂໍ້ມູນຄົບຖ້ວນ. ປະຊາຊົນມີສິດຮັບຮູ້, ເຂົ້າໃຈ ແລະ ຕັດສິນໃຈກ່ຽວກັບໂຄງການທີ່ສົ່ງຜົນກະທົບຕໍ່ພວກເຂົາ. ສອງ, ຫຼັກການຊົດເຊີຍທີ່ເປັນທຳ. ການຊົດເຊີຍຕ້ອງສະທ້ອນມູນຄ່າທີ່ແທ້ຈິງ ແລະ ລວມເຖິງມູນຄ່າທາງວັດທະນະທຳ ແລະ ສັງຄົມ, ບໍ່ພຽງແຕ່ມູນຄ່າທາງເສດຖະກິດ. ສາມ, ຫຼັກຄວາມສົມດຸນຂອງຜົນປະໂຫຍດ. ການພັດທະນາຕ້ອງສ້າງຜົນປະໂຫຍດໃຫ້ທັງລັດ, ນັກລົງທຶນ ແລະ ປະຊາຊົນທ້ອງຖິ່ນຢ່າງເທົ່າທຽມກັນ. ສີ່, ຫຼັກຄວາມໂປ່ງໃສ ແລະ ຄວາມຮັບຜິດຊອບ. ຂະບວນການທັງໝົດຕ້ອງມີຄວາມໂປ່ງໃສ, ກວດສອບໄດ້ ແລະ ກຳນົດຄວາມຮັບຜິດຊອບຢ່າງຊັດເຈນ. ຫ້າ, ຫຼັກນິຕິທຳ. ການສຳປະທານຕ້ອງປະຕິບັດຕາມກົດໝາຍພາຍໃນປະເທດ ແລະ ມາດຕະຖານສາກົນດ້ານສິດທິມະນຸດ. ຫົກ, ຫຼັກການມີສ່ວນຮ່ວມ. ປະຊາຊົນມີສິດມີສ່ວນຮ່ວມໃນທຸກຂັ້ນຕອນຂອງການຕັດສິນໃຈ ແລະ ການຈັດຕັ້ງປະຕິບັດ. ເຈັດ, ຫຼັກຄວາມຍືນຍົງ. ໂຄງການຕ້ອງຄຳນຶງເຖິງຄວາມຍືນຍົງດ້ານສິ່ງແວດລ້ອມ, ສັງຄົມ ແລະ ເສດຖະກິດ. ແປດ, ຫຼັກການບໍ່ເຮັດໃຫ້ສະພາບການຕົກຕ່ຳລົງ. ຊີວິດຄວາມເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບຕ້ອງບໍ່ຕົກຕ່ຳລົງຫຼັງຈາກການສຳປະທານ. ເກົ້າ, ຫຼັກການປົກປ້ອງວັດທະນະທຳ ແລະ ມໍລະດົກ. ຕ້ອງເຄົາລົບ ແລະ ປົກປ້ອງຄຸນຄ່າທາງວັດທະນະທຳ ແລະ ເອກະລັກຂອງທ້ອງຖິ່ນ. 10, ຫຼັກການແກ້ໄຂຂໍ້ຂັດແຍ່ງທີ່ເປັນທຳ. ຕ້ອງມີກົນໄກການແກ້ໄຂຂໍ້ຂັດແຍ່ງທີ່ເປັນທຳ, ເຂົ້າເຖິງໄດ້ງ່າຍ ແລະ ມີປະສິດທິພາບ. ວິທີແກ້ໄຂທີ່ດີທີ່ສຸດມັກປະກອບມີການເຈລະຈາໂດຍສັນຕິ, ການມີສ່ວນຮ່ວມຂອງຊຸມຊົນໃນການຕັດສິນໃຈ, ຄວາມໂປ່ງໃສ ແລະ ການເຄົາລົບສິດທິຂອງທຸກຝ່າຍທີ່ກ່ຽວຂ້ອງ, ລວມທັງສິດທິທີ່ດິນຕາມປະເພນີ.